ຜັກນີ້ຄັນຍັງບໍ່ໝົດຍາມກໍບໍ່ເຊົາກິນແຫຼະ. ອາທິດໜຶ່ງນີ້ແມ່ນຕ້ອງມີໂລດ ເພາະວ່າມັນກໍດີຫຼາຍຢ່າງ. ລັກສະນະຂອງຜັກນີ້ ດ້ວຍຄວາມວ່າມັນກອບຫອມ ມັນຄືໃບບົວນະ. ເວລາທີ່ເຮົາຊິເອົາໄປຂົ້ວກັບຫຍັງກໍໄດ້ເນາະ ບໍ່ວ່າຊິເປັນຊີ້ນ ຫຼືວ່າຕັບ ຫຼືວ່າຂົ້ວລ້າໆກໍໄດ້ ມັນກໍແຊບຫັ້ນນະ. ມື້ນີ້ແມ່ນເອົາມາຜັດກັບຊີ້ນງົວ. ຊີ້ນງົວນີ້ເວລາທີ່ເຮົາກຳລັງຂົ້ວຢູ່ຫັ້ນນະ ແມ່ນເຮົາຕ້ອງໃຊ້ໄຟແຮງ ແລ້ວກະຕ້ອງຄົນໄວໆອີກ. ຖ້າວ່າເຮົາໃຊ້ໄຟຄ່ອຍ ແລ້ວກະບໍ່ຂົ້ວໄວ ກໍຈະເຮັດໃຫ້ຊີ້ນມັນມີຄວາມຫຍາບ ແລ້ວກໍຈະເຮັດໃຫ້ມີນ້ຳຊີ້ນອອກມາຫຼາຍອີກ. ຂົ້ວພໍປະມານ ບໍ່ໃຫ້ມັນສຸກຫຼາຍ ເຮົາກໍມາໃສ່ເຄື່ອງປຸງ ໃສ່ຊີອິ້ວຂາວ, ເກືອ, ຂະໜໍ່ ໃສ່ຕາມໃຈເຮົາມັກ. ສັງເກດໄດ້ເນາະ ເວລາທີ່ເຮົາຄົນໄວໆຫັ້ນນະ ລະນ້ຳຂອງຊີ້ນມັນກໍຈະບໍ່ອອກຫຼາຍ ແລະ ອີກຢ່າງເຄື່ອງປຸງທີ່ເຮົາປຸງຕອນທີ່ມັນຍັງຮ້ອນໆຫັ້ນນະ ມັນກໍຈະຊຶມເຂົ້າໄປໃນເນື້ອ. ຈະຂົ້ວໃຫ້ພໍສຸກພໍ ເພາະວ່າຍັງຕ້ອງເອົາໄປໃສ່ກັບຜັກຕອນລົງທ້າຍ. ດ້ວຍຄວາມວ່າຜັກນີ້ມັນຈະສຸກໄວ, ສະນັ້ນເວລາທີ່ເຮົາຂົ້ວຫັ້ນນະ ເຮົາຕ້ອງຂົ້ວໃຊ້ໄຟແຮງຄືກັນ ແລ້ວກໍໃສ່ນ້ຳຊີ້ນປະສົມນຳກັບຜັກ ເພື່ອບໍ່ໃຫ້ຜັກມັນມີຄວາມຈືດ. ແຕ່ຖ້າວ່າມັນແຫ້ງເກີນໄປ ເຮົາໃສ່ນ້ຳລົງໄປໜ້ອຍໜຶ່ງໄດ້. ມັນພໍເລີ່ມສຸກແລ້ວ ເຮົາກໍໃສ່ນ້ຳມັນຫອຍລົງທ້າຍ ກ່ອນເຮົາຊິໃສ່ຊີ້ນລົງໄປ. ເຮົາຈະໃຊ້ເວລາຂົ້ວບໍ່ດົນ, ຜັກອັນນີ້ສຸກໄວແຮງ. ລົງທ້າຍດ້ວຍຊີ້ນ ແລ້ວບໍ່ຕ້ອງຂົ້ວຕໍ່ດົນຫຍັງເນາະ, ມີແຕ່ວ່າຄົນໃຫ້ເຂົ້າກັນ ແລ້ວມັນກໍຈະສຸກໄປກັບຜັກເອງ ເພາະວ່າຜັກມັນຍັງຮ້ອນຢູ່.